ລ່າສຸດເນາະ ທີມກູ້ໄພຈາກປະເທດໄທຍັງບໍ່ຢຸດໃນການປະຕິບັດໜ້າທີ່ຕໍ່ເນື່ອງໃນການຊ່ວຍເຫຼືອຄົນລາວຢູ່ທີ່ ສປປ ລາວເນາະ. ເຊິ່ງວ່າທ່ານໃດໄດ້ຕິດຕາມຮັບຊົມເນາະ ຜ່ານທາງເພຈຂອງທາງຄຸນປອນ ແຕ່ງຕັ້ງເນາະ ຫຼືວ່າບັນດາຂອງທາງໜ່ວຍກູ້ໄພ ບໍ່ວ່າຈະເປັນສະມາຄົມສາຍທານ ແລ້ວກໍທັງເປັນສະມາຄົມເມດຕາທຳເນຍ ເຊິ່ງໃນທີ່ຜ່ານມາເນາະ ຫຼັງຈາກທີ່ວ່າບັນດາເຫຼົ່າອາສາກູ້ໄພຈາກປະເທດໄທໄດ້ມີການປະກາດຍຸຕິໃນການຄົ້ນຫາຜູ້ທີ່ຕິດຖ້ຳເນາະ ຢູ່ທີ່ເມືອງລ່ອງແຈ້ງ ແຂວງໄຊສົມບູນ ແລ້ວກໍໄດ້ມີການບິນມາທີ່ນະຄອນຫຼວງວຽງຈັນເນາະ ມີການເດີນທາງຈາກເຮລິຄອບເຕີ ຈາກທາງເມືອງລ່ອງແຈ້ງ ແຂວງໄຊສົມບູນ ມາທີ່ນະຄອນຫຼວງວຽງຈັນ ແຕ່ກໍຍັງຄົງໄດ້ສືບຕໍ່ໃນການທີ່ວ່າຄົ້ນຫາເດັກນ້ອຍຈົມນ້ຳຢູ່ທີ່ທາງບ້ານຫ້ອງສຸພາບ ແຂວງວຽງຈັນນັ້ນເອງເນາະ ເຊິ່ງວ່າເປັນເດັກນ້ອຍ 9 ປີ ຫຼືວ່າ 9 ຂວບນະຄັບ ຈົມນ້ຳ. ທາງໜ່ວຍກູ້ໄພກໍບໍ່ນິ່ງນອນໃຈເນາະ ສືບຕໍ່ໃນການຊ່ວຍເຫຼືອເນາະ ສົມທົບກັບທາງທີມກູ້ໄພຈາກທາງຝັ່ງລາວ ກໍຄືທີມຂອງໜ່ວຍກູ້ໄພ 1623 1627 ນາກນ້ອຍ ແລ້ວກໍຈະມີທາງສະມາຄົມສາຍທານ ແລະ ສະມາຄົມເມດຕາທຳ ທີ່ມີການຊ່ວຍເຫຼືອກັນ ຈົນສາມາດພົບຮ່າງຂອງເດັກນ້ອຍທີ່ຈົມນ້ຳໄດ້ໃນຊ່ວງເວລາ 22 ໂມງ 45 ນາທີ ໃນຊ່ວງທີ່ຜ່ານມານັ້ນເອງນະທຸກໆຄົນເນາະ. ເຊິ່ງວ່າກະເປັນທາງໜ່ວຍກູ້ໄພເນາະ ຈາກຝັ່ງລາວຝັ່ງໄທຊ່ວຍໆກັນນະທຸກໆຄົນເນາະ. ເຊິ່ງພາບບັນຍາກາດທີ່ກູດໄດ້ເຫັນແລ້ວເນາະ ຮູ້ສຶກເຖິງເລີຍວ່າຄວາມ ເຂົາເອີ້ນວ່ານ້ຳໃຈຂອງທາງກູ້ໄພ ທັງຝັ່ງລາວ ແລ້ວກໍຝັ່ງໄທເນາະ ເຖິງແມ່ນວ່າຈະເມື່ອຍແສນເມື່ອຍມາຈາກພາລະກິດຢູ່ທີ່ເມືອງລ່ອງແຈ້ງ ແຂວງໄຊສົມບູນເທົ່າໃດກໍແລ້ວແຕ່ ແຕ່ວ່າພໍໄດ້ມາຮັບຄວາມ ເຂົາເອີ້ນວ່າຮຽກຮ້ອງເນາະ ໃຫ້ມີການຊ່ວຍເຫຼືອຈັ່ງຊີ້ເນາະ ຈາກປະຊາຊົນ ກໍຕ້ອງໄດ້ໄປເຕັມທີ່ອີກນະທຸກຄົນເນາະ. ເຊິ່ງກໍສືບຕໍ່ກັນເລີຍເນາະ ດຽວກູດຈະມີພາບບັນຍາກາດ ເຊິ່ງເປັນພາບບັນຍາກາດທີ່ເຮົາຈະໄດ້ເຫັນເລີຍວ່າເປັນຊ່ວງທີ່ຄຸນປອນເນາະ ທີ່ເປັນໜຶ່ງໃນອາສາ ແລ້ວກໍເປັນຜູ້ທີ່ໄດ້ຢູ່ໃນທາງສະມາຄົມຂອງໜ່ວຍກູ້ໄພສາຍທານນັ້ນເອງເນາະ ລວມກັບບັນດາສະມາຄົມເມດຕາທຳ ແລ້ວກໍທາງນາກນ້ອຍທາງ ສປປ ລາວ ໄດ້ມີການຊ່ວຍເຫຼືອນະ. ດຽວໃຫ້ທຸກຄົນໄປເບິ່ງພ້ອມໆກັນເລີຍເນາະ. ສຳລັບໃຜທີ່ຕິດຕາມຮັບຊົມຄລິບນີ້ກໍຝາກຄອມເມັນກັນເຂົ້າມາໄດ້ເນາະ ແລ້ວກໍເປັນກຳລັງໃຈໃຫ້ກັບທີມກູ້ໄພຈາກປະເທດໄທ. ນີ້ນະທຸກຄົນ ກໍເປັນຊ່ວງບັນຍາກາດເນາະ ເຊິ່ງຊາຍເສື້ອແດງທີ່ເຫັນນີ້ໜ້າຈະເປັນພໍ່ເນາະ ເປັນພໍ່ຂອງເດັກນ້ອຍທີ່ຈົມນ້ຳເນາະ ໄດ້ມີການເຂົ້າມາຫາທ່ານປອນເນາະ ຫຼືວ່າພີ່ປອນນະຄັບ. ເນີ້ຍຄືແບບ ຄືຄວາມຫວັງນະຢ່າງດຽວ ນີ້ທຸກຄົນ ໂອ້ຍ ເປັນພາບທີ່ເບິ່ງຄຸເຂົ່າເລີຍເນາະ. ກໍຄົງຈະໄຫວ້ວອນເນາະ ຂໍໃຫ້ທາງຄຸນປອນກັບທາງທີມງານຊ່ວຍເຫຼືອເນາະ ຫາຮ່າງໃຫ້ລູກຊາຍຂອງຕົວເອງໃຫ້ພົບເຫັນເນາະ. ນີ້ນະກໍເປັນຊຸດປະຕິບັດ ຍັງເປັນຊຸດເກົ່າທີ່ເພິ່ນໃສ່ລົງໄປໃນຖ້ຳນະທຸກຄົນເນາະ. ເນີ້ຍກໍເປັນການຈຸດທູບເນາະ ຂໍວິງຂໍວອນຂໍໃຫ້ພົບກັບທາງສົບຂອງນ້ອງເພິ່ນເນາະ. ເນີ້ຍທີມງານກໍລົງຫາເນາະ ທີມງານທາງດຳນ້ຳລົງໄປຊ່ວຍເຫຼືອນະທຸກຄົນເນາະ. ເນີ້ຍທາງທີມງານຝັ່ງລາວຝັ່ງໄທ ກໍຄືຫຼັງຈາກເສັດສິ້ນພາລະກິດທາງຖ້ຳກໍມາຕໍ່ເນື່ອງກັນຕົວນີ້ເລີຍເນາະ ທີ່ເຮົາຈະໄດ້ເຫັນເລີຍເນີ້ຍ ຊ່ວຍເຫຼືອສາມັກຄີກັນເນາະ. ນີ້ແຫຼະທຸກຄົນ ອາສາກູ້ໄພເນີ້ຍ ຄືເຮົາຕ້ອງນັບຖືເລື່ອງນ້ຳໃຈ ຄືກູດເອງກໍເຄີຍພົບມາກັບຕົວຈິງເນາະ ຕອນທີ່ໄດ້ມີໂອກາດໄປທີ່ກຸງເທບມະຫານະຄອນ ຫຼືວ່າໄປແຖວສະໝຸດສົງຄາມເນາະ ທີ່ວ່າກູດເອງກໍໄດ້ເຮັດເປັນກ້ອງໂກໂປຣເນາະ ເກີດອຸບັດຕິເຫດເຮັດຕົກລົງນ້ຳເນາະ ກູ້ໄພເພິ່ນກໍເຕັມທີ່ ມາລະດົມເຕັມທີ່ເນາະ ໃສ່ນັກດຳນ້ຳຄົ້ນຈົນເຈີຈົນພົບເຫັນເນາະທຸກຄົນ. ປອນ ຖ້າໃຜໄດ້ຕິດຕາມຮັບຊົມຄລິບຂອງເພິ່ນເນາະ ຊ່ວງທີ່ເພິ່ນໄດ້ມີການລົງຖ້ຳໄປນີ້ ກໍຍັງເປັນຊຸດເກົ່າຊຸດເດີມເນາະ ທີ່ເພິ່ນໄດ້ມາໃສ່ເປັນຊ່ວຍເຫຼືອເນາະ. ແລ້ວກໍຈົນໃນທີ່ສຸດເພິ່ນກໍສາມາດທີ່ຈະພົບຮ່າງເນາະ ເປັນຮ່າງຂອງອັນລູກຂອງຄົນນີ້ເນາະ ໄດ້ໃນຊ່ວງ 22 ໂມງ 45 ນາທີນັ້ນເອງເນາະ. ກໍມາພົບໃນຮ່າງທີ່ໝົດລົມຫາຍໃຈແລ້ວ ຫຼືວ່າເສຍຊີວິດແລ້ວເນາະ. ອັນນີ້ກໍຂໍສະແດງຄວາມເສຍໃຈມາທາງຄອບຄົວຂອງນ້ອງນະທຸກຄົນເນາະ. ອັນນີ້ເຮົາຈະໄດ້ເຫັນເລີຍວ່າ ພາລະກິດນີ້ເນາະ ບໍ່ວ່າຈະຢູ່ໃສເນາະ ອາສານີ້ບໍ່ມີພົມແດນເດີທຸກຄົນເນາະ ບໍ່ມີພົມແດນ. ນັບຖືນ້ຳໃຈເພິ່ນເນາະ ບໍ່ວ່າຈະຢູ່ປະເທດໃດກໍແລ້ວແຕ່ ຄຳວ່າຂຶ້ນວ່າອາສາ ກໍຄືເຮັດດ້ວຍຈິດດ້ວຍໃຈ ແລ້ວກໍເພິ່ນກໍບໍ່ໄດ້ຫວັງສິ່ງຕອບແທນ ກໍແລ້ວແຕ່ວ່າຜູ້ທີ່ຈະເບິ່ງເຫັນນະ ຄຸນງາມຄວາມດີຂອງເພິ່ນ ຊ່ວຍກັນໃນການບໍລິຈາກຜູ້ລະເລັກຜູ້ລະນ້ອຍ. ໃນຕາມທີ່ຮູ້ມານີ້ ເພິ່ນກໍສ່ວນໃຫຍ່ເພິ່ນຮັບບໍລິຈາກກໍປະມານ ຖ້າເປັນທາງສະມາຄົມສາຍທານນີ້ຂອງຄຸນປອນນີ້ກໍປະມານ 20 ບາດນະທຸກຄົນເນາະ. ເພິ່ນບໍ່ຮັບບໍລິຈາກຫຼາຍເນາະ ຜູ້ລະ 10 20 ບາດ ເພິ່ນຮັບບໍລິຈາກຈັ່ງຊີ້ເນາະ ເພິ່ນບໍ່ໄດ້ຮັບບໍລິຈາກຫຼາຍເນາະ. ແຕ່ວ່າເນາະທຸກຄົນເນາະ ຫຼັງຈາກທີ່ວ່າມີການຊ່ວຍເຫຼືອນີ້ແລ້ວ ເພິ່ນກໍໄດ້ຂ້າມປະເທດມາທີ່ປະເທດໄທເປັນທີ່ຮຽບຮ້ອຍກັນແລ້ວເນາະ. ເຊິ່ງກໍ ທີມງານຂອງທາງປະເທດໄທເນາະ ກະໄດ້ເດີນທາງຂ້າມມາຈົນຮອດທີ່ຝັ່ງໄທເນາະ ກະໄດ້ມີບັນດາເປັນການນຳເນາະ ຫຼືວ່າໜ່ວຍງານຕ່າງໆ ກະໄດ້ມີການມາຕ້ອນຮັບ ແລ້ວກໍໄດ້ມາສົ່ງເນາະ ໄດ້ມາສົ່ງທາງທີມງານຂອງທາງອາສາໄທເນາະ ຢູ່ທີ່ຊາຍແດນນັ້ນເອງນະທຸກຄົນເນາະ. ເຊິ່ງກໍເປັນໜຶ່ງພາບທີ່ເບິ່ງແລ້ວກໍມີຄວາມປະທັບໃຈຫຼາຍເນາະ ແລ້ວກໍເຫັນວ່າໜ່ວຍງານລາວແຕ່ລະຄົນກໍໃຫ້ການຕ້ອນຮັບຢ່າງອົບອຸ່ນເນາະ ແລ້ວກໍເປັນມິດທີ່ດີນັ້ນເອງນະ. ກະເຖິງຫວັງວ່າພາລະກິດໃນຄັ້ງນີ້ອາດຈະເສັດສິ້ນ ໂດຍທີ່ອາດຈະແມ່ນບໍ່ທັນ ເຊິ່ງເອີ້ນວ່າ ກູ້ໄພບາງຄົນກໍຍັງຄົງເສຍໃຈຢູ່ເນາະ ຕໍ່ກັບເຫດການທີ່ບໍ່ສາມາດທີ່ຈະຊ່ວຍສອງຄົນທີ່ວ່າຕິດຢູ່ໃນຖ້ຳອອກມາໄດ້ເນາະ ແຕ່ກໍຫວັງເພິ່ງປາຕິຫານເນາະ ຂໍໃຫ້ສອງຄົນນັ້ນອອກມາໄດ້ໂດຍໄວເນາະ. ແລ້ວກໍເຮົາກໍຈະໄດ້ເຫັນວ່າທາງອາສາທາງຂອງປະເທດໄທ ນອກຈາກເພິ່ນຈະກັບໄປບ້ານແລ້ວ ເພິ່ນກໍຍັງຊ່ວຍໃນການລະດົມທຶນເນາະ ເປັນທຶນຮອນໃຫ້ແກ່ສອງຄອບຄົວເນາະ ທີ່ວ່າໄດ້ ເຂົາເອີ້ນວ່າໄດ້ລໍຖ້າ ກູບໍ່ຢາກຊິໃຊ້ຄຳວ່າສູນເສຍເນາະ ເພາະວ່າຍັງມີຄວາມຫວັງຢູ່ ກະເປັນການບໍລິຈາກເງິນເນາະ ໃຫ້ກັບສອງຄອບຄົວນັ້ນປະມານ 50 ລ້ານກີບ. ອັນນີ້ກໍໄດ້ມີການຝາກໃຫ້ກັບທາງໜ່ວຍງານຈາກທາງຝັ່ງລາວ ເອົາໄປມອບໃຫ້ກັບຄອບຄົວເພິ່ນ ກໍອາດຈະແບ່ງກັນປະມານຜູ້ລະ 25 ລ້ານກີບເນາະ. 50 ລ້ານກີບນີ້ຕົກເປັນເງິນບາດໄທກໍຊິປະມານ ກູຄິດວ່າໜ້າຈະປະມານ 7 8 ໝື່ນ 7 6 7 8 ໝື່ນ ປະມານ 80,000 ເນາະ ກໍປະມານ 80,000 ປະມານນັ້ນແຫຼະ ປະມານ 80,000 ບາດນະ 80,000 ບາດ 90,000 ເກືອບປະມານນີ້ເນາະ ທີ່ມາມອບໃຫ້ທັງສອງຄອບຄົວເນາະ ເພື່ອວ່າຊ່ວຍໃນການ ໜຶ່ງ ແມ່ນເວົ້າເລື່ອງຊ່ວຍໃນການໃຫ້ເພິ່ນໄດ້ຊື້ຢູ່ຊື້ກິນຫັ້ນແຫຼະເນາະ ເພາະວ່າຂາດເສົາຫຼັກຂອງຄອບຄົວແລ້ວນະ ແນ່ນອນມັນກໍມີຄວາມລຳບາກອາດຈະເກີດຂຶ້ນ ແຕ່ວ່າເງິນສ່ວນເຫຼົ່ານີ້ກໍເປັນເງິນຂອງບັນດາຂອງກູ້ໄພ ອາສາກູ້ໄພໄທ ທີ່ວ່າເພິ່ນໄດ້ມີຜູ້ລະດົມຊ່ວຍເນາະ ຈາກທາງ ອາດຈະເປັນ FC ທັງທາງຝັ່ງໄທແດ່ ຝັ່ງລາວແດ່ ໃນການທີ່ວ່າຊ່ວຍບໍລິຈາກ ແລ້ວກໍເພິ່ນກໍໄດ້ມີການລະດົມທຶນໃນສ່ວນນີ້ໃນການໃຫ້ຄອບຄົວເນາະ. ເອົາລະທຸກໆຄົນ ເຖິງແມ່ນວ່າພາລະກິດຈະສິ້ນສຸດລົງ ແຕ່ວ່າທຸກໆຢ່າງເນາະ ພາບ ແມ້ກະທັ່ງນັບຕັ້ງແຕ່ໄລຍະເວລາທີ່ເພິ່ນກ້າວເຂົ້າມາສູ່ປະເທດລາວ ຊ່ວຍເຫຼືອຄົນທີ່ຕິດຖ້ຳນີ້ ລ້ວນແລ້ວສ້າງ ເຂົາເອີ້ນວ່າເປັນມິດຕະພາບທີ່ດີລະຫວ່າງຝັ່ງໄທ ແລ້ວກໍຝັ່ງລາວໄດ້ຢ່າງສົມບູນ ເຮັດໃຫ້ຄົນລາວ ແລ້ວກໍທາງຄົນໄທ ຄົນລາວຫຼາຍໆຄົນກໍຖືວ່າຍອມຮັບ ແລ້ວກໍເຮັດໃຫ້ຫຼາຍໆຄົນຮັກຄົນໄທ ຮັກປະເທດໄທເນາະ. ແລ້ວກໍຈາກທີ່ວ່າເຮົາເອງເຄີຍຕິດຕາມຂ່າວມາໂດຍຕະຫຼອດເນາະ ຫຼາຍໆຄົນກໍໃຫ້ກຳລັງຈິດກຳລັງໃຈກັນ ຊ່ວຍເຫຼືອ ບໍ່ວ່າຈະເປັນທາງທີມງານລາວແດ່ ທີມງານໄທແດ່ ຈົນຈົບສິ້ນພາລະກິດ ເຮົາກໍເຫັນໝາກຜົນຄວາມສຳເລັດ ເຫັນຄວາມທຸ່ມເທ ຫຼາຍໆຄລິບກໍເຮັດໃຫ້ຫຼາຍໆຄົນນ້ຳຕາໄຫຼໂດຍທີ່ບໍ່ຮູ້ຕົວ ເຖິງຄວາມເສຍສະຫຼະ ແລ້ວກໍຄວາມປາບປື້ມໃຈນັ້ນເອງເນາະ. ແລ້ວກໍຄລິບນີ້ນະທຸກຄົນ ກໍຖືວ່າເປັນອີກໜຶ່ງຄລິບທີ່ເຮົາໄດ້ເຫັນເລີຍວ່າ ເຖິງແມ່ນວ່າຈະຢູ່ໃສກໍແລ້ວແຕ່ເນາະ ຄຳວ່າອາສາບໍ່ມີພົມແດນມາຂວາງກັ້ນເນາະ ຂໍແຕ່ຮຽກຮ້ອງໃຫ້ມີຄວາມຊ່ວຍເຫຼືອເນາະ ເຫຼົ່າອາສາຜູ້ກ້າເຫຼົ່ານີ້ເພິ່ນກໍພ້ອມທີ່ຈະໄປຊ່ວຍໄດ້ເຕັມທີ່ເນາະ. ສຳລັບຄລິບນີ້ກໍຂໍຂອບໃຈທຸກຄົນທີ່ແວະເຂົ້າມາຕິດຕາມຮັບຊົມເນາະ ແລ້ວກໍຫວັງວ່າມິດຕະພາບລາວໄທນີ້ຈະຍັງຍືນຍາວຕະຫຼອດໄປ. ແນ່ນອນເນາະ ການເຂົ້າມາຊ່ວຍເຫຼືອຂອງທາງປະເທດໄທກໍຖືວ່າມີຫຼາຍໆເຫດການທີ່ເກີດຂຶ້ນເນາະ ທີ່ຢູ່ໃນຄວາມຊົງຈຳຂອງຄົນລາວເຮົາ. ຄລິບນີ້ກໍຂໍລາໄປກ່ອນເນາະ ຂໍຂອບໃຈທຸກຄົນ ຂໍຂອບຄຸນທຸກທ່ານນະຄັບ ທີ່ແວະເຂົ້າມາຕິດຕາມຮັບຊົມຄລິບນີ້ນະຄັບຜົມ. ສຳລັບຂໍລາໄປກ່ອນ ສະບາຍດີ ສະຫວັດດີຄັບ. ຂອບໃຈເດີ ຂອບໃຈເດີ ສຽງນີ້ມາຈາກໃຈທຸກຄົນ ແມ້ຖ້ຳເລິກ ແມ້ທາງມືດມົນ ຫົວໃຈຄົນຍັງຊະນະທຸກຢ່າງ. ຂອບໃຈເດີ ຂອບໃຈເດີ ຮີໂຣຜູ້ກ້າຂອງສອງແຜ່ນດິນ ເລື່ອງລາວນີ້ຊິຢູ່ຄູ່ແຜ່ນດິນ ຕາມນານເທົ່ານັ້ນ. ເມື່ອຄວາມຮັກນຳທາງ ຄວາມຫວັງກໍເກີດຂຶ້ນໃໝ່.